ຂ້ອຍມາປະໄກ່ໃນນີ້ເນາະ ແຕ່ເຊົ້ານີ້ມາຖ້າຟັງສຽງມັນຂັນ ມັນບໍ່ຂັນ. ດຽວນີ້ນີ້ມັນຂັນຢູ່ພຸ້ນ ຢູ່ຈອມຊັນໆນະ ຈອມຕົວຊັນໆຕົວນັ້ນນະ. ຂ້ອຍເຄີຍຂຶ້ນໄປແລ້ວ ຈອມນັ້ນນະ ມັນເປັນໜ້າຜາ ມັນພູຊັນອີ່ຫຼີ. ຂ້ອຍຂຶ້ນໄປສາມເທື່ອແລ້ວ ແຕ່ຂ້ອຍຕໍ່ເມື່ອກີ້ນີ້ ໂອ້ ຂ້ອຍໄປທາງພຸ້ນ ໄປທາງພຸ້ນມັນມີທາງເນາະ ມີທາງແລ້ວມັນເຂົ້າບໍ່ໄດ້ ມັນເປັນເຫຼົ່າ. ຂ້ອຍກັບຄືນນີ້ ກັບຄືນ ຂ້ອຍລົງຫ້ວຍ ເລາະແຄມຫ້ວຍໄປຫັ້ນ ໄປພຸ້ນ. ຂ້ອຍຕໍ່ປະມານນັ້ນແຫຼະ ປະມານແຖວນັ້ນແຫຼະ ເພາະວ່າເຮົາໄປໃສ່ມັນບໍ່ໄດ້ເດ້. ນີ້ເດ້ ໄກ່ແກ່ນີ້ ໄກ່ແກ່. ສ່ວນຫຼາຍມັນບໍ່ຢາກຂັນເນາະ ມັນຂັນກໍຂັນສາຍ ຂັນຕາມໂຕນຳນະ. ແຕ່ຄົນອື່ນໄປມັນຂັນຫຼາຍ ບັດຂ້ອຍມາແລ້ວມັນບໍ່ຂັນ ຈັກມັນເປັນແນວໃດ. ຄົນຢູ່ຫ້ວຍສານແນວນັ້ນ ຢູ່ໃສຄືກັນ ໝູ່ໄປນຳຂ້ອຍກະ ເຂົາຮູ້ດີເນາະ ເຂົາໄປເທົ່າເຂົາ ມັນຂັນ ຂັນຫຼາຍ ຂັນອ້ອມຂ້າງອ້ອມແອວ. ແຕ່ບາດຂ້ອຍໄປນຳມາຂັນດ້າມໂຕສອງໂຕ ແລ້ວກະຕໍ່ເອົາ ແລ້ວກະແລ້ວ ມິດ. ຂັນກະຂັນສຸດສຽງວັ່ງໆພຸ້ນແຫຼະ ນຳໄປຈົນບໍ່ຮູ້ຈຸດ ໄກ່ປ່າຢູ່ ແລ້ວເຮົາຕໍ່ມົວໄປແບບນັ້ນຊື່ໆ.